ງົບ 20 ຫຼຽນ ເຮົາຄວນເກັບຈັກເປີເຊັນ ແລະ ຄວນເດີນເງິນແບບໃດ? ກະຖືວ່າເປັນຄອມເມັນທີ່ດີຫຼາຍເນາະທຸກຄົນເນາະ. ຄືສຳລັບມືໃໝ່ນີ້ເຂົ້າມາໃນວົງການການເທຣດນີ້ຄວນຮູ້ຈັກເລີຍເນາະ ຄືເຮົາມີຕົ້ນທຶນສ່ຳນີ້ ເຮົາຄວນວາງແຜນແບບໃດ ແລະ ເດີນເງິນແບບໃດ ຈຶ່ງຈະໃຫ້ມີກຳໄລເນາະທຸກຄົນເນາະ. ຄືໃນວົງການການເທຣດນີ້ ຄວາມສ່ຽງນີ້ຄ່ອນຂ້າງວ່າສູງເລີຍ. ສະນັ້ນເນາະ ການທີ່ຈະລົດຄວາມສ່ຽງໄດ້ຄືການບໍລິຫານເງິນ ຫຼືວ່າການເດີນເງິນເນາະ. ສະນັ້ນດຽວຄຳເພີນຈະມາວາງແຜນໃຫ້ທຸກຄົນເບິ່ງເນາະວ່າ ຕົ້ນທຶນ 20 ຫຼຽນນີ້ເຮົາຄວນໃຊ້ການວາງແຜນແບບໃດ, ເຮົາຈະເກັບກຳໄລເທົ່າໃດ ແລະ ເປົ້າເສຍເທົ່າໃດ ແລະ ເຮົາຄວນເດີນເງິນເທົ່າໃດ. ດຽວມາເບິ່ງນຳກັນທຸກຄົນ. ຕົ້ນທຶນ 20 ຫຼຽນທຸກຄົນ, ຕົ້ນທຶນເຮົາມີຢູ່ທີ່ 20 ຫຼຽນເນາະ. ຄຳເພີນຈະແບ່ງທຸກຄົນ ຄືຈະຕັ້ງ TP ເນາະ ກໍຄືກຳໄລຢູ່ທີ່ 20 ເປີເຊັນເນາະ 10 ຫາ 20 ເປີເຊັນ. ຖ້າວ່າຕົ້ນທຶນເຮົາຫຼາຍ ເຮົາກໍອາດຈະລົດເປີເຊັນກຳໄລລົງມາ 20 ເປີເຊັນນີ້ຈະຖືກຢູ່ 4 ຫຼຽນຂອງຕົ້ນທຶນຂອງ 20 ຫຼຽນທຸກຄົນ. ແລ້ວ SL ເນາະທຸກຄົນເນາະ SL ກໍຄືເປົ້າເສຍ, ເປົ້າເສຍເຮົາຈະຕັ້ງຢູ່ທີ່ 40 ເປີເຊັນເນາະ 20 ຫາ 40 ເປີເຊັນ. ເຮົາຈະບໍ່ໃຫ້ມັນກາຍ 50 ເປີເຊັນຂອງຕົ້ນທຶນເນາະ ກໍຈະຖືກຢູ່ 8 ຫຼຽນ. ອັນນີ້ຄືການຕັ້ງເປົ້າໄດ້ເປົ້າເສຍເບື້ອງຕົ້ນເນາະທຸກຄົນເນາະ. ແລ້ວໃນການເດີນເງິນເດ ແລະ ຄືໃນການເດີນເງິນເດ ເຮົາຈະເອົາ 8 ຫຼຽນນີ້ເນາະທຸກຄົນເນາະ ຈະເອົາ 8 ຫຼຽນນີ້ມາເທຣດເນາະ ກໍຄືເປົ້າເສຍຂອງເຮົາຕໍ່ມື້ເນາະ ແລ້ວເຮົາຈະຈົ່ງ 12 ຫຼຽນໄວ້. ຄືເຮົາຈະມາເດີນເງິນ 8 ຫຼຽນນີ້ນະ ໃຫ້ມັນໄດ້ສາມອໍເດີເນາະ ໃຫ້ມັນໄດ້ສາມອໍເດີໃນການເດີນເງິນ. ອໍເດີແລກເນາະ ຄຳເພີນກໍຈະໄປຢູ່ທີ່ 1.6 ຖ້າວ່າ 1.6 ບໍ່ວິນ ເຮົາກໍໄປ 2 ຖ້າວ່າ 2 ບໍ່ວິນເນາະ ເຮົາໄປ 4.4 ຖ້າວ່າ 4.4 ວິນ ອໍເດີທີສາມ ເຮົາກັບມາເດີນ 1.6 ຄືເກົ່າ. ຖ້າວ່າເຮົາເທຣດແບບນີ້ນະ ບໍລິຫານເງິນໃຫ້ມັນໄດ້ສອງສາມອໍເດີນີ້ເນາະ ລໍຈັງຫວະໃນການເຂົ້າອໍເດີນີ້ ຄຳເພີນກ້າກາຣັນຕີເລີຍ ໂອກາດທີ່ເຮົາຈະທຳກຳໄລຈາກຕະຫຼາດນີ້ນະ ມີຄ່ອນຂ້າງວ່າສູງເລີຍທຸກຄົນເນາະ. ສະນັ້ນທຸກຄົນເບິ່ງເປັນແນວທາງເນາະ ໃນການບໍລິຫານເງິນ ຫຼືວ່າຕັ້ງເປົ້າໄດ້ເປົ້າເສຍ ການເດີນເງິນເນາະທຸກຄົນເນາະ ໃນຕົ້ນທຶນທີ່ວ່າ 20 ຫຼຽນເນາະ. ບໍ່ແມ່ນວ່າທຸກຄົນມີຕົ້ນທຶນ 20 ຫຼຽນແລ້ວຈະມາຕັ້ງເປົ້າເສຍ 20 ຫຼຽນເລີຍ ພຽງຈະເກັບກຳໄລພຽງ 5 ຫຼຽນ 10 ຫຼຽນເນາະທຸກຄົນເນາະ. ສະນັ້ນຖ້າເຮົາມີຕົ້ນທຶນຢູ່ທີ່ 20 ຫຼຽນ ຫຼືວ່າ 100 ກໍຕາມ ທຸກຄົນຄວນແບ່ງເນາະວ່າຈະຍອມເສຍເທົ່າໃດຕໍ່ມື້ ແລະ ຈະເກັບກຳໄລເທົ່າໃດຕໍ່ມື້. ທຸກຄົນຕ້ອງເຂົ້າໃຈເນາະ ເພາະວ່າໃນຕະຫຼາດນີ້ ບາງມື້ມັນກໍງາມ ບາງມື້ມັນກໍບໍ່ງາມທຸກຄົນເນາະ. ຕະຫຼາດມັນຈະຜັນຜວນຢູ່ຕະຫຼອດ. ສະນັ້ນ ອັນນີ້ຄືຄວາມສ່ຽງທຸກຄົນ. ຖ້າວ່າທຸກຄົນຢາກຈະລົດຄວາມສ່ຽງໄດ້ ສະນັ້ນທຸກຄົນຕ້ອງຮູ້ຈັກວິທີການວາງແຜນ ການບໍລິຫານເງິນໃຫ້ມັນດີທຸກຄົນເນາະ. ສຳລັບຄລິບນີ້ຖ້າວ່າເປັນຄວາມຮູ້ເລັກໆນ້ອຍໆເນາະ ຝາກໃຫ້ທຸກຄົນກົດໄລກົດຕິດຕາມໄວ້ເນາະທຸກຄົນເນາະ. ແລ້ວຄຳເພີນຈະມາແບ່ງປັນກ່ຽວກັບຄວາມຮູ້ກ່ຽວກັບການວາງແຜນການເທຣດເນາະທຸກຄົນເນາະ. ສຳລັບຄລິບນີ້ຂອບໃຈເດີທຸກຄົນເດີ.